ນີ້ເນາະ ເພິ່ນວ່າເປັນຊິມພີ່ນ້ອງເອີຍເນາະ ເພິ່ນຈະເຮັດຊິມວ່າຊັ້ນ ກໍເລີຍວ່າຢາກໃຫ້ທາງພໍ່ແມ່ພີ່ນ້ອງເນາະ ທ່ານໃດທີ່ວ່າຢາກຮ່ວມສ້າງທຳບຸນກະຍິນດີພີ່ນ້ອງ ເພື່ອວ່າທ່ານໃດຢາກທຳບຸນເນາະ ຮ່ວມທຳບຸນ ທຳບຸນ ໂດຍ ຜູ້ນ້ອຍ ກຳລັງສ້າງຫຍັງກໍ? ກຳລັງສ້າງສິມ ສິມ ໂອ້ ສ້າງສິມ ໂອ້ ສິມບໍ່ນັ້ນນະ? ແມ່ນ ກຳລັງສ້າງສິມ ບໍ່ໄດ້ແຕ່ຊ່ຳນັ້ນແຫຼະ ເບິດທຶນເບິດຮອນ ປັນຍາ ປີໃນ ເບິດໄປເທົ່າໃດແລ້ວທີ່ວ່າເຮົາເຮັດກະ? ຍັງບໍ່ທັນຮູ້ນຳສາລະວັດເຂົາເດີ ເບິດຫຼາຍເຕີບແລ້ວ ຄັນ 20 ປາຍລ້ານແຫຼະ. ໂອ້ ບໍ່ແລ້ວກະເຮົາກະເຮັດຕາມງົບເນາະ ຕາມງົບ ໄດ້ງົບມາເທົ່າໃດແລ້ວກະຄ່ອຍເຮັດໄປ ຄ່ອຍເຮັດໄປ. ອັນນີ້ຈ້າງຊ່າງບໍ່? ຈ້າງຊ່າງຫຼືວ່າ ຍັງເຮັດເອງ ດຽວນີ້ຍັງເຮັດຊາວບ້ານ ເບິດຊາວບ້ານ ລືມເຮັດຊິກ່ອນ ມັນຍັງບໍ່ທັນໄດ້ຈ້າງ ເຂົາບໍ່ເຄີຍເຮັດນີ້ຄື ບ້ານເຂົາເພິ່ງເຂົາມາຊ່ອຍ ແລ້ວ ຊຸມຊ່າງເຂົາເລັກນ້ອຍແຫຼະ ຊ່າງໃນບ້ານນີ້ແຫຼະ ເຮັດ ໂດຍ ເອົາ ຂໍອະນຸຍາດນຳທາງອັນຍາພໍ່ເພິ່ນ ຊື່ວ່າຈັ່ງໃດກໍ? ຍາພໍ່ ຍາພໍ່ ພໍ່ໃບ ອໍ ຍາພໍ່ໃບເນາະ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວຝັ່ງໄທທາງຕ່າງປະເທດ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວພີ່ນ້ອງເອີຍເນາະ. ມື້ນີ້ກະເດີນທາງເຂົ້າມາບ້ານນາເກັ່ງພີ່ນ້ອງເອີຍ ບ້ານນາເກັ່ງ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ຄືຕອນນີ້ກະບ່າວແສນຢືນຢູ່ໃນວັດນີ້ແຫຼະພີ່ນ້ອງເອີຍ ພໍດີກຳລັງຈະເດີນທາງໄປຫາຄຳຫຼ້າເນາະ. ມື້ນີ້ກະຈຸດປະສົງເຮົາກະຄືຊິເຂົ້າໄປທາງບ້ານຄຳຫຼ້າ ຫຼືວ່າເຂົ້າໄປຫາຄຳຫຼ້າຫັ້ນແຫຼະເນາະ. ກະວ່າຊິເຂົ້າໄປຫາທາງຄຳຫຼ້າ ແລ້ວພໍດີມື້ນີ້ໄດ້ມາຈອດລົດ ໄດ້ມາຈອດລົດຢູ່ວັດນີ້ແຫຼະພີ່ນ້ອງເອີຍເນາະ. ມາຈອດລົດຢູ່ວັດ ພໍດີທາງເຈົ້າອາວາດວັດ ຫຼືວ່າຍາພໍ່ເນາະ ບ້ານເຮົາຈະເອີ້ນຍາພໍ່ພີ່ນ້ອງເອີຍເນາະ. ພໍດີທາງຍາພໍ່ເນາະ ເພິ່ນວ່າຢາກແຜ່ບຸນເນາະ ແຜ່ບຸນ ໂດຍ ໄປເນາະບາດນີ້ ພໍດີທາງຍາພໍ່ເນາະ ຫຼືວ່າທາງເຈົ້າອາວາດວັດນີ້ແຫຼະ ເພິ່ນຢາກແຜ່ບຸນໄປໃຫ້ກັບທາງ FC ຜູ້ທີ່ວ່າເບິ່ງຊົມຢູ່ຕອນນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າທ່ານໃດທີ່ຢາກຮ່ວມບໍລິຈາກ ຫຼືວ່າຮ່ວມສ້າງທຳບຸນໃນວັດໃນວາເນາະ ກະຍິນດີພີ່ນ້ອງເອີຍ ເປັນສະພານບຸນໃຫ້. ພໍດີກະມີນີ້ເດ້ພີ່ນ້ອງເອີຍເນາະ ຢູ່ທາງຫຼັງເຮົານີ້ແຫຼະ ຄືໂຕນີ້ເນາະ ເພິ່ນວ່າເປັນຊິມພີ່ນ້ອງເອີຍເນາະ ເພິ່ນຈະເຮັດຊິມວ່າຊັ້ນ. ກະເລີຍວ່າຢາກໃຫ້ທາງພໍ່ແມ່ພີ່ນ້ອງເນາະ ທ່ານໃດທີ່ວ່າຢາກຮ່ວມສ້າງທຳບຸນ ກະຍິນດີພີ່ນ້ອງເອີຍເນາະ ສົມທົບ ຫຼືວ່າເຂົ້າມາຜູ້ລະເລັກຜູ້ລະນ້ອຍເນາະ ພີ່ນ້ອງເອີຍເນາະ. ມື້ນີ້ກະຕື່ນເຕັ້ນແດ່ ຖ້າວ່າເວົ້າຜິດພາດປະການໃດກະຂໍໂທດຂໍອະໄພ. ດຽວຊິເຂົ້າໄປຖາມໄຖ່ເພິ່ນກ່ອນ ຖາມຂໍ້ມູນເພີ່ມເຕີມກ່ອນຄາວໜຶ່ງເນາະ ພີ່ນ້ອງເອີຍເນາະ. ທີ່ວ່າທາງຍາພໍ່ເນາະ ຫຼືວ່າທາງເຈົ້າອາວາດວັດ ທີ່ວ່າເພິ່ນຢາກໃຫ້ທາງ FC ພໍ່ແມ່ພີ່ນ້ອງທີ່ວ່າຢາກຮ່ວມທຳບຸນ ກະຄືໂຕນີ້ພີ່ນ້ອງເອີຍເນາະ ທີ່ວ່າເພິ່ນໃຫ້ພີ່ໃຫ້ນ້ອງເບິ່ງ ເພື່ອວ່າທ່ານໃດເພິ່ນຢາກຊ່ອຍເນາະ. ບໍ່ວ່າຊິເປັນຫຍັງນັ້ນກະດຽວຖາມໄຖ່ຂອງເພິ່ນກ່ອນພີ່ນ້ອງເອີຍ ວ່າເພິ່ນເປັນພາຍໃນວັດເດີພີ່ນ້ອງເດີເນາະ ພາຍໃນວັດບ້ານນາເກັ່ງພີ່ນ້ອງເອີຍ. ນີ້ເປັນວັດທີ່ວ່າມີຕົ້ນໄມ້ຕົ້ນຕອກຫຼາຍຢູ່ເນາະ ຕົ້ນໝາກມ່ວງໝາກມ່ວງພີ່ນ້ອງເອີຍ. ພື້ນທີ່ພື້ນປູນນີ້ກະຖືວ່າ ພື້ນນີ້ກະຍັງເປັນພື້ນທີ່ແບບວ່າດິນທຳມະດາເນາະ ແຕ່ວ່າຫຍ້ານີ້ກະຫຼາຍຢູ່ພີ່ນ້ອງເອີຍເນາະ. ນີ້ກະຈະເປັນຫໍແຈກພີ່ນ້ອງເອີຍເນາະ. ຄຳວ່າຈອດລົດຢູ່ນີ້ເນາະ ທາງບ່າວວຽງ ຕູ້ສິດນີ້ກະ ເພິ່ນມາ ເພິ່ນກະມາຈອດລົດຢູ່ນີ້ແຫຼະພີ່ນ້ອງເອີຍເນາະ. ຈັ່ງເຂົ້າໄປຫາທາງຄຳຫຼ້າ. ເພາະວ່າທາງເຂົ້າໄປມັນກໍໄປບໍ່ໄດ້ເນາະ ມັນໄປບໍ່ໄດ້ ແລ້ວກໍເລີຍຕ້ອງໄດ້ມາຈອດລົດຢູ່ນີ້ພີ່ນ້ອງເອີຍ ຈອດລົດຢູ່ນີ້ແລ້ວກໍຍ່າງເຂົ້າໄປ ເພາະວ່າຫົນທາງກໍວ່າຊິແຫ້ງກໍຍັງບໍ່ແຫ້ງເນາະ ໄປບໍ່ໄດ້ເນາະ. ສະບາຍດີເດີ ບ່າວຈິດເດີ. ສະບາຍດີ. ໂດຍ. ມານຳກັນຄືເກົ່າ. ນີ້ແຫຼະ ຍັງບໍ່ຊ່ວງບໍ່ຊື່ນຢູ່ບໍ່ດຽວນີ້? ໂອ້ ນອນລົດເຈົ້າ ຂີ່ລົດເຈົ້າບໍ່ໄດ້ ຢາກນອນບັດນັ້ນ. ໂອ້ຍເນາະ ເປັນຈັ່ງໃດ ເຂົ້າມາໃນວັດນີ້ເຢັນບໍ່? ເຢັນຫຼືຮ້ອນ? ໂອ້ ເຢັນແລ້ວເນາະ. ເຫັນວ່າວາບຫຼາຍ. ໂອ້ ຮ້ອນອອກລົນເນາະ. ຄັກຢູ່ນີ້ ວັດເພິ່ນມີກົກໄມ້ເນາະ. ກົກໄມ້ເນາະ ຕົ້ນໄມ້ຫຼາຍເນາະ. ຕົ້ນໄມ້ຕົ້ນຕອກນີ້ ຕົ້ນໝາກມົງໝາກມ່ວງ ພີ່ນ້ອງເອີຍເນາະ. ນີ້ແຕ່ຄາວບູຮານ ເຫັນບໍ່? ຖືວ່າອັນນີ້ນະຍັງແບບ ແຕ່ຖືວ່າຫຼາຍປີຢູ່ເດ້ເນາະ. ດອກບໍ່ໄດ້ມີຂຶ້ນໄປພັກຢູ່ບໍ່? ອັນນີ້ເພິ່ນເອີ້ນວ່າຫຍັງເກາະນີ້ນະ? ກຸຕິເດ້ເນາະ. ກຸຕິບໍ່? ອໍ ກຸຕິເກົ່າ. ໄປຈິເຂົ້າໄປນັ່ງນຳກັນໄປ ເຂົ້າໄປນັ່ງດຽວກັນໄປ. ໄປ ໄປ ໄປ. ໂດຍ ເອົາ ນະມັດສະການເດີເນາະ. ໂດຍ ນີ້ເປັນວັດບ້ານ ນາເກງ ນາເກງເນາະ ເປັນວັດບ້ານນາເກງ ເມືອງອຸທຸມພອນບໍ່? ອຸທຸມພອນ. ເກາະສີລາ ຊື່ນາມວັດ ວັດເກາະສີລາ. ໂອ້ ວັດເກາະສີລາເນາະ. ວັດເກາະສີລາ ວັດນາເກງ ໂດຍ. ນັ່ງນຳກັນໄດ້ບໍ່? ນັ່ງນຳກັນໄດ້ ໄດ້ ໄດ້. ກ່ອນຊິເຂົ້າໄປຫາທາງຄຳຫຼ້າ ພີ່ນ້ອງເນາະ ກະພໍດີມາຈອດລົດຢູ່ໃນວັດນີ້ເນາະ ໃນວັດ ພໍດີທາງ ວັດບ້ານນາເກງ ວັດບ້ານນາເກງ ແລ້ວບັດນີ້ທາງພໍ່ຫຍັງເກາະ? ພໍ່ຫວາງ ພໍ່ຫວາງເນາະ. ເປັນສິລະວັດບໍ່ ຄຳວ່າບ້ານເຮົາ? ແມ່ນແລ້ວ ສິລະວັດເນາະ. ເປັນຜູ້ເຖົ້າຜູ້ແກ່ໃນບ້ານເຮົານີ້ນະ. ຜູ້ນີ້ແຫຼະຜູ້ຈຳ ຂອງເຮືອນລາວໃກ້ຕິ. ໂອ້ ໂດຍ ໂດຍ. ມີຫຍັງກໍຕ້ອງການຮ້ອງໃສ່ລາວອີກ. ທາງເຮົາກະພໍດີວ່າກຳລັງຊິເຂົ້າໄປ ພີ່ນ້ອງເອີຍເນາະ ກະໄດ້ໂອ້ລົມກັບທາງພໍ່ເພິ່ນໜ້ອຍໜຶ່ງກີ້ນີ້ເນາະ ວ່າຢາກໃຫ້ຖ່າຍຄລິບວ່າຊັ້ນຊະເນາະ. ແມ່ນແລ້ວ. ຖ່າຍຄລິບ ເພື່ອວ່າທ່ານໃດຢາກທຳບຸນເນາະ ຮ່ວມທຳບຸນ ທຳບຸນ ໂດຍ. ຜູ້ນ້ອຍ. ກຳລັງສ້າງຫຍັງກໍ? ກຳລັງສ້າງສິມ. ໂອ້ ສ້າງສິມ. ໂອ້ ສິມບໍ່ນັ້ນນະ? ແມ່ນ. ກຳລັງສ້າງສິມ. ບໍ່ໄດ້ແຕ່ຊ່ຳນັ້ນແລ້ວ ເບິດທຶນເບິດຮອນ ປັນຍາປີໜ້າປີໃນ. ເບິດໄປເທົ່າໃດແລ້ວທີ່ວ່າເຮົາເຮັດກະ? ຍັງບໍ່ທັນຮູ້ນຳສາລະວັດເຂົາເດີ. ເບິດຫຼາຍເຕີບແລ້ວ. ຄັນ 20 ປາຍລ້ານແຫຼະ. ໂອ້ ບໍ່ແລ້ວກະເຮົາກະເຮັດຕາມງົບເນາະ. ຕາມງົບ ໄດ້ງົບມາເທົ່າໃດແລ້ວກະຄ່ອຍເຮັດໄປ. ຄ່ອຍເຮັດໄປ. ອັນນີ້ຈ້າງຊ່າງບໍ່? ຈ້າງຊ່າງຫຼືວ່າ ຍັງເຮັດເອງ ດຽວນີ້ຍັງເຮັດຊາວບ້ານ ເບິດຊາວບ້ານ ລືມເຮັດຊິກ່ອນ ມັນຍັງບໍ່ທັນໄດ້ຈ້າງ ເຂົາຜູ້ເຄີຍເຮັດນີ້ກໍບ້ານເຂົາເພິ່ງເຂົາມາຊ່ອຍ ແລ້ວ ຊຸມຊ່າງເຂົາເລັກນ້ອຍແຫຼະ ຊ່າງໃນບ້ານນີ້ແຫຼະ ເຮັດ. ໂດຍ. ເອົາ ຂໍອະນຸຍາດນຳທາງອັນຍາພໍ່ ຊື່ວ່າຈັ່ງໃດກໍ? ຍາພໍ່ ຍາພໍ່ ພໍ່ໃບ. ອໍ ຍາພໍ່ໃບເນາະ. ໂດຍ ໂດຍ. ທາງເຮົາກະມາຖາມຂໍ້ມູນເພີ່ມເຕີມ ພີ່ນ້ອງເອີຍເນາະ. ກຳລັງວ່າຊິເຂົ້າໄປຫາຄຳຫຼ້າ ເພິ່ນວ່າຢາກແຜ່ບຸນເນາະ ຄັນຊິເວົ້າແລ້ວກໍໄດ້ ເພາະວ່າທ່ານໃດເພິ່ນຢາກຮ່ວມທຳບຸນ ສ້າງ ຮ່ວມທຳບຸນ ສ້າງນີ້ແຫຼະ ພີ່ນ້ອງ ນຳວັດນຳວາເນາະ ນຳວັດນຳວານີ້ແຫຼະ ບໍລິຈາກອັນນີ້. ແມ່ນ ກະເທົ່າໃດກໍໄດ້ ຕາມທາງ ອີງຕາມ ແມ່ນ ອີງຕາມເນາະ. ບໍ່ໄດ້ຕິໜ້ອຍຕິຫຼາຍ. ໂດຍ ເຮົາກໍຄ່ອຍ ເພາະວ່າແຕ່ລະປີກໍຄ່ອຍເຮັດໄປເນາະ. ຄ່ອຍເຮັດໄປ. ເກັບກັນນີ້ແຫຼະ ເກັບເຂົ້າເກັບນ້ຳ ເຮືອນສອບ ເຮືອນເຄິ່ງສອບ ເຮືອນລະຄູ່ ນ້ອຍແລ້ວ ເຮັດໄດ້ກໍເຮັດ ເຮັດບຸນນຳ ຂາຍເປັນເງິນແລ້ວ. ບາງເທື່ອເປັນຍາມເຮັດບຸນເຮັດຫຍັງ ເຮົາກະລວບລວມເງິນສ້າງໄປນຳເນາະ. ສ້າງໄປນຳ. ທີແລ້ວກໍເຮັດອັນນີ້ແດ່ ປູນີ້ແດ່ ທີ່ທາງຢູ່ ປູນີ້ແດ່ ຄ່ອຍ ຫຼາຍແດ່ຢາກໄດ້ ຫຼາຍແນວເຮັດເນາະ. ອັນຢາກ ອັນນີ້ກໍເລີຍເທເອົາແຕ່ທາງກ່ອນ. ເທທາງກ່ອນ. ເພາະວ່າມັນລົງໄປຍາກ ຍາກ ເນາະ. ແມ່ນຢູ່. ເບິ່ງດິນກໍເປັນຕາໂລ່ງຢູ່ເນາະ. ຊ່ວງແບບຊີ້ແຫຼະ ເວລາຝົນຕົກຝົນລິນມັນກະ ມັນບວມເນາະ. ດິນບວມອີ່ຫຍັງ. ກໍ ກຸຕິນີ້ໄດ້ແລ້ວເນາະ ກຸຕິເນາະ ມີແລ້ວ ອັນນີ້ໄດ້ກຸຕິເນາະ ແມ່ນບໍ່? ແມ່ນ ອັນນີ້. ອໍ ປ່ຽນຈາກພຸ້ນແລ້ວມາເປັນພີ້ບັດນີ້ເນາະ. ບໍ່ແລ້ວກໍຄ່ອຍສ້າງໄປ ຄ່ອຍພັດທະນາໄປເນາະ. ຢາກປູແປງຕົວນັ້ນກ່ອນ ຈຶ່ງມາເຮັດອີກ ຕົວເກົ່ານີ້ຍັງບໍ່ປະ ຍັງບໍ່ປະເນາະ. ຍັງບໍ່ປະໄດ້ ປະບໍ່ໄດ້ແລ້ວ ໄມ້ນະ ມືມັນອຶດ ຄືເວົ້າເດ້. ມັນມີແຕ່ເຄື່ອງໄມ້ເບິດນະ. ໂອ້ ມີແຕ່ໄມ້ເນື້ອແຂງ ໄມ້ແຄນ ໄມ້ຈິກແຫຼະ ແຕ່ກ່ອນພຸ້ນເນາະ. ຫຼາຍປີແລ້ວເດ້ນີ້ເນາະ. ໂອ້ຍ ຫຼາຍແລ້ວ. ອໍ ແລ້ວ ມີແຕ່ໄມ້ເບິດເລີຍເນາະ. ອັນນີ້ຄືກອງກໍຢູ່ເທິງພຸ້ນແມ່ນບໍ່? ເວລາກຳຕີກັນແມ່ນບໍ່? ແມ່ນ ຢູ່ເທິງພຸ້ນ. ເອົາກອງກໍຍັງບໍ່ໄດ້ມີເດ້ເນາະ. ປົກກະຕິກໍ ອໍ ພະກໍຍັງບໍ່ແລ້ວ ພະກໍຍັງບໍ່ແລ້ວນະ ຍັງບໍ່ປູມາ. ມີແຕ່ອັນຢາກໄດ້ຄືເວົ້ານະ ຢາກໃຫ້ເຮັດບ້ານໝູ່ ກໍຢາກໄດ້ຄືບ້ານໝູ່ ໃຫ້ລູກຫຼານເບິ່ງ ລູກຫຼານເບິ່ງ. ບາດນີ້ຮູ້ຈັກ ບວດຮຽນຂຽນອ່ານ ສົມມຸດວ່າສິມນີ້ກໍບໍ່ໄດ້ ຫົດໄດ້ບວດຈັກເທື່ອແຫຼະ ບໍ່ມີສິມ. ໄປບ້ານອື່ນ ໄປບວດຢູ່ບ້ານອື່ນ ເປັນ ບວດບໍ່? ບວດ ຄຳບວດນີ້ ຄັນບໍ່ມີສິມນີ້ແມ່ນບວດບໍ່ໄດ້ ບວດບໍ່ໄດ້ແລ້ວ ໄດ້ຂຶ້ນສິມ. ໂອ້ ໄປຂຶ້ນສິມ ໄດ້ບວດໃໝ່ແລ້ວ ໄດ້ໄປຂຶ້ນຢູ່ພຸ້ນ. ໂອ້ ບ້ານອື່ນ ກໍເລີຍວ່າຊິຮ່ວມກັນສ້າງສິມບາດນີ້ເນາະ. ໃນເລື່ອງສິມນີ້ມີຫຼາຍອັນນັ້ນເດ້ເນາະ ມັນຕ້ອງແບບ ຄັນວ່າເຮົາບໍ່ໄດ້ມີນີ້ ແບບໃດ ເຮົາຕ້ອງໄປ ສົມມຸດວ່າເກີດບຸນນີ້ ບຸນບັ້ງໄຟນີ້ກໍເຮັດບໍ່ໄດ້ແມ່ນບໍ່? ໄດ້ຢູ່ ເຮັດບຸນຢູ່ໄດ້ ບວດບໍ່ໄດ້ ບວດນີ້ນະ ຊິບວດໃໝ່ແມ່ນບໍ່? ສະເພາະບວດ ໃໝ່ໄດ້ຂຶ້ນສິມ. ຄັນບວດກໍໄປບວດບ້ານໝູ່ກໍໄດ້ຢູ່ ສາມສີ່ຫຼັກພຸ້ນແຫຼະໄປ. ມັນຫາກໄກເນາະ ໄກ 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 ໄປກັນມາອີກເນາະ. ບວດແລ້ວຈັ່ງໄດ້ມາພີ້ອີກ. ອໍ ມັນຍາກ ບັດນີ້ລະຂຽວຂຶ້ນກັນ ລະເວົ້າກັນ ຕົກລົງກັນ ຈຳເປັນໄດ້ປີລະໜ້ອຍ. ແຕ່ກີ້ກໍມີ ແຕ່ກີ້ແຕ່ກ່ອນ ບັດສິມຢູ່ນ້ຳພຸ້ນ ມັນຫັກ ມັນເພ ບາດສິມນ້ຳຫັ້ນນະ ສິມນ້ຳ. ແມ່ນແຫຼະ. ໂອ້ ແຕ່ກີ້ມັນຈະສິມນ້ຳຫຼາຍ ແບບດຽວກັນກັບວັດບ້ານເຮົາແຕ່ກ່ອນເນາະ ບໍ່ຈິດເນາະ ບັນຍາກາດນະ ບ້ານເຮົາແຕ່ກ່ອນກໍແບບນີ້ແຫຼະພີ່ນ້ອງເອີຍ. ແຕ່ວ່າປັດຈຸບັນນີ້ກໍເພິ່ນກໍຖືວ່າເທແລ້ວໄປແລ້ວ ເທເບິດແລ້ວ ແມ່ນ ກໍຖືວ່າທົ່ວໄປແລ້ວ ພື້ນນີ້ເທເບິດແລ້ວ. ໄດ້ໄປບໍ່ ບ້ານໂຄກ ບ້ານໂຄກໃຫຍ່ ໄດ້ໄປບໍ່? ໂຄກໃຫຍ່ຊິດູນ ໂດຍ ບ້ານໂຄກໃຫຍ່ ຍາພໍ່ຄອງເດ້ ຍາພໍ່ຄອງ ວັດບ້ານຍາພໍ່ຄອງ. ກະມີ FC ຜູ້ໃຫຍ່ ທາງຜູ້ຫຼັກຜູ້ໃຫຍ່ເພິ່ນກະຊ່ວຍໆເຂົ້າມາຫຼາຍ ສ້າງຫຼາຍ ແມ່ນ ສ້າງຫຼາຍຢູ່ວັດໃນບ້ານ ໃນບ້ານກະຜູ້ໃຫຍ່ເພິ່ນຮ່ວມທຳບຸນນຳຫຼາຍພໍສົມຄວນເຕີບຢູ່ເດ້ ປີທີ່ຜ່ານໆມາເນາະ ວ່າຊີ້ເນາະ ທັງຫໍກອງແດ່ ຫຼາຍ ທັງສິມທັງຫຍັງກະຫຼາຍເງິນຫຼາຍທາງນະ ບໍ່ໄດ້ກະເງິນຫຼາຍທາງມາຊ່ອຍສ້າງກັນນັ້ນແຫຼະ. ເພິ່ນກໍມີເສັ້ນມີສາຍ ອັນນີ້ມັນບໍ່ກວ້າງບໍ່ໄກເລີຍ ສະເພາະໃນບ້ານ ມັນມີຜູ້ຫຼັກຜູ້ໃຫຍ່. ອັນນີ້ກໍຄືກັນແຫຼະນີ້ ເວົ້າບໍ່ຊ່າງໄດ້ນີ້ ໄດ້ຄລິບນີ້ລົງໄປບັດຜູ້ເພິ່ນໃຈ ບຸນ ບຸນເນາະ ເຮົາກະ ທຳບຸນທຳທານນຳ ແມ່ນ ເຮົາກະຍັງບໍ່ຮູ້ດອກວ່າຊິເປັນແນວໃດ ແຕ່ວ່າເຮົາກະໄດ້ແຕ່ແບບວ່າເຜີຍແຜ່ໃຫ້ທາງພໍ່ແມ່ພີ່ນ້ອງເພິ່ນເບິ່ງ ແລ້ວກະພິຈາລະນາເບິ່ງເນາະ ວ່າເພິ່ນຊິຊ່ອຍໄດ້ສ່ຳໃດ ເຮົາກະບໍ່ໄດ້ວ່າ ພີ່ນ້ອງເອີຍເນາະ ອີງຕາມຕົວນີ້ນະ. ໂດຍ ອັນນີ້ເປັນເງິນກໍໄດ້ ເປັນວັດຖຸກໍໄດ້ບໍ່ນີ້? ໄດ້ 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 ໄດ້ເງິນກໍໄດ້ ມາແລ້ວກໍວັດຖຸກໍໄດ້. ຄຳວ່າເປັນວັດຖຸນີ້ຄືເອົາຫຍັງມາກ່ອນ? ຕ້ອງເປັນວັດຖຸ ໂອ້ ເອົາປູນເອົາຫຍັງແຫຼະ ປູນບໍ່? ເລີ່ມຈາກປູນກ່ອນເນາະ. ປູນ ດິນ ດິນກັບດິນບລັອກດິນຫຍັງນັ້ນແຫຼະ. ອໍ ແຮ່ຊາຍ ເຮົາຊິກໍ່ກ່ອນບໍ່? ຊິກໍ່ກ່ອນຈະເຮັດຫຼັງຄາບໍ່? ເຮັດແມ່ນບໍ່? ກໍ່ ເອົາດິນເຂົ້າຊະກ່ອນ ພື້ນແລ້ວຈັ່ງຊິໄດ້ກໍ່. ແຕ່ວ່າຕອນນີ້ນະ ຍັງບໍ່ທັນໄດ້ເອົາດິນໃສ່ບໍ່? ຫຼືວ່າ ຍັງບໍ່ໃສ່ ຍັງແຫຼະ ເຮົາກໍຕັ້ງເສົາໄດ້ແອວນີ້ ເຮົາກໍຕັ້ງເສົາ ເບິດທຶນລະຢ່າ ງົບ ທຶນກໍທຶນສະເພາະໃນບ້ານ ມັນບໍ່ກວ້າງບໍ່ໄກ ທຶນບາດ ບໍ່ຕິ ບໍ່ຕິ ແມ່ນໆ ເຮົາກໍແຕ່ຄ່ອຍເຮັດໄປ ແຕ່ລະປີເນາະ ເວົ້າກັນໄດ້ 9 ປີ 10 ປີ ຈັກຊິແລ້ວຍາມໃດແລ້ວ ແລ້ວ ເອົາຢູ່ນີ້ແຫຼະ ເຮົາກໍ ຄັນບໍ່ແລ້ວກໍ ຄັນໄປບວດໄກກໍຍອມເດ້ເນາະ ໄກກໍຕ້ອງໄດ້ໄປ ກໍໄດ້ໄປ ແມ່ນແນ່ ມີກັບບ້ານຂອງຕົວເອງກໍຄົນລະລົງໄປ ຄັນວ່າມີແລ້ວມັນດີເນາະ ແມ່ນຄວາມເພິ່ນເວົ້າຫັ້ນແຫຼະ ມີແລ້ວມັນດີ. ເຮົາກໍມີແຕ່ປະມານນັ້ນແຫຼະພີ່ນ້ອງ ທາງເຮົາກໍຖ້າວ່າທ່ານໃດເນາະ ທີ່ວ່າຢາກຮ່ວມທຳບຸນກໍຍິນດີເດີພີ່ນ້ອງເດີເນາະ ທາງບໍ່ແສງກໍຊິເປັນສະພານບຸນໃຫ້ເນາະ ຢາກຊ່ອຍເປັນວັດຖຸກໍໄດ້ ຫຼືວ່າເປັນປັດໄຈກໍໄດ້ເນາະ. ຝາກທາງ ທາງຍາພໍ່ເພິ່ນນີ້ເດ້ ເວົ້າກັບທາງອັນນ່າ ຍາດໂຍມເນາະ ມີຫຍັງຢາກເວົ້ານຳອັນນ່າ ທາງຜູ້ຫຼັກຜູ້ໃຫຍ່ເພິ່ນເຈົ້າເນາະ. ໂດຍ ສາແຫຼະ. ຫຍັງຊ່ວຍຫຍັງກໍໄດ້ນະ ຂໍທ່ານຊ່ວຍ ກໍວ່າເພິ່ນກໍຊ່ວຍ ມາທ່ຽວຫ້າງທ່ຽວຫຍັງຢູ່ວັດນີ້ ອາດຕະມາກໍຫາມາກໍ 2 ປີນີ້ ພິຈາລະນາທ່າທາງຊິເຮັດວັດໃດບາດນີ້ ທ່ຽວຫ້າງ ກັບຕົນເພິ່ນກໍເຮັດໄດ້ວ່າ ຢາກໄດ້ສິມເນາະ ເປັນແລ້ວ ໄວ້ແທ້ກໍຕັ້ງເສົາຂຶ້ນກໍເອົາ ຄ່ອຍແຜ່ຄ່ອຍຫຍັງໄປນັ້ນແລ້ວ. ໂດຍ ຫຼາຍປີບໍ່ຈັກແຫຼະ ວ່າໄດ້ສ່ຳແຮງເຮົານີ້ແຫຼະ ເຮັດໄປ ເຮັດໄປເນາະ ໃຄກວ່າເຮົາບໍ່ໄດ້ລົງມືເຮັດເນາະ ບໍ່ເລີ່ມເຮັດຫັ້ນນະເນາະ ກໍເລີ່ມເຮັດ ແມ່ນແຫຼະເນາະ ຜູ້ໃດຢາກບວດກໍໄປບວດ ແມ່ໄປບວດບ້ານອື່ນ ຢ່າມາຄູ ຫ້າຫົກຫຼັກ ຍັງໄປເຕັມທີ່ເລີຍ. ໂດຍ ໂດຍ ເຮົາກໍຕິດຕາມນຳກັນພີ່ນ້ອງເນາະ ເພາະວ່າກໍໄດ້ມາທາງບ້ານຄຳຫຼ້າກໍເລື້ອຍຢູ່ພີ່ນ້ອງເອີຍເນາະ. ເບິ່ງເນາະ ບາງເທື່ອທີ່ບໍ່ຊ່າງເດ້ເນາະ ໄດ້ເຮັດບຸນຮ່ວມກັນເນາະ ໄດ້ເຮັດບຸນຮ່ວມກັນ ວາສະໜາຮ່ວມກັນກໍແມ່ນ ແຕ່ວ່າກໍຍັງບໍ່ໄດ້ມີແບບວ່າ ເອີ້ນວ່າທາງຜູ້ຫຼັກຜູ້ໃຫຍ່ທາງໃດເນາະ ແມ່ນບໍ່? ຍັງບໍ່ທັນມີນະ ຍັງບໍ່ທັນມີ. ຍັງ ສ່ວນຫຼາຍທີ່ເຮົາສ້າງນຳນີ້ກໍແບບມີແຕ່ເປັນບຸນເປັນງານເນາະ. ເອີ ເປັນບຸນເປັນງານ ຊາວບ້ານເກັບກັນເອງ ທາງບ້ານເນາະ ເກັບກັນເອງ. ປະຈຳແຕ່ລະປີເລີຍ ຖືວ່າເກັ່ງຢູ່ເດ້ນີ້ເນາະ. ຄ່ອຍເຮັດໄປນະເນາະ ເບິດທຶນບັດຢາ ເຂົາເວົ້ານະ ເບິດທຶນລະຢາ ເຮັດໄປເລື້ອຍ ໆ ໂດຍ. ອັນໃດເຮັດໄດ້ລະເຮັດ ອັນໃດເຮັດບໍ່ໄດ້ລະຈ້າງຜູ້ຊຳນານເພິ່ນເນາະ. ວ່ານັ້ນເນາະ ບໍ່ຈິດເນາະ. ແຫຼະ ຊັ້ນພຸ້ນແຫຼະ. ຈັ່ງໃດກໍຝາກໃຫ້ເດີພີ່ນ້ອງເດີເນາະ ເຮົາກໍມີແຕ່ແນວນັ້ນແຫຼະເນາະ ບໍ່ຈິດເນາະ. ທາງເຮົາກໍ ມີແຕ່ຊິໄດ້ເດີນທາງໄປວຽກກ່ອນ ແມ່ນ ໄປຫາຄຳຫຼ້າກ່ອນ. ຂໍໃຫ້ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນເນາະ ຜູ້ໃຈບຸນເພິ່ນ ມາເຫັນແລ້ວບໍ່ຕິ ໂອ້ຍ ແລ້ວຊິເຮັດນຳກັນ. ຂໍເນາະ ໄດ້ເທົ່າໃດກໍເອົາເນາະ ມັນບໍ່ມີ. ນີ້ແຫຼະພີ່ນ້ອງເນາະ ຕາມນີ້ແຫຼະພີ່ນ້ອງເນາະ. ຈັກຫ້ອງເກາະ ຊິມ ແລ້ວແຕ່ເຮົາ ກໍຖືວ່າຍັງຫຼາຍຢ່າງຢູ່ແຫຼະ ຕາມທີ່ເຮົາ ເຮັດໃຫຍ່ກໍໄດ້ ມັນທຶນບໍ່ຫຼາຍລະ ເຮັດຊ່ຳນີ້ ເຮັດຊ່ຳທຶນຕົວເອງ ຊ່ຳທຶນ ຢູ່ໃນເມືອງເພິ່ນໂຍກເຮັດກວ້າງແລ້ວເພິ່ນ ເພາະວ່າເພິ່ນກຳລັງຕັ້ງເສົາກໍ່ແອວເນາະ. ເອີ ກໍ່ແອວ ກຳລັງຕັ້ງເສົາກໍ່ແອວ. ຂີ້ດິນຍັງບໍ່ໄດ້ເຂົ້າອີກຕິ? ຍັງ ຍັງແຫຼະ ຂີ້ດິນກໍຍັງ. ຄັນເຮັດຢູ່ໃນຊ່ວງນີ້ນີ້ ຊິເອົາຂີ້ດິນໃສນີ້ເນາະ? ພຸ້ນແຫຼະ ຍາມແລ້ງພຸ້ນແຫຼະ ຈັ່ງໄດ້ເຂົ້າໄດ້ ດິນເນາະ ຊ່ວງນີ້ມັນບໍ່ໄດ້ເນາະ ມັນລົດ ບໍ່ໄດ້. ແມ່ນໆ ຖ້າວ່າມີກໍ່ນີ້ກໍ່ຂຶ້ນໄດ້ເລີຍ. ເອີ ກໍ່ໄດ້ ກໍ່ຂຶ້ນກ່ອນນະ ບໍ່ໄດ້ກໍຊິກໍ່ຂຶ້ນກ່ອນ. ຄ່າຊ່າງຄ່າຫຍັງນີ້ເດ້ ແບບເຮົາເຮັດແບບໃດຊະອັນນີ້ນະ? ຊ່າງຊາວບ້ານນີ້ເດ້. ຊ່າງ ຍັງບໍ່ມີຊ່າງແລ້ວ ຈັ່ງວ່າພໍດີ ມີແຕ່ຊ່າງ ຊ່ອຍກັນບໍ່? ຊ່ອຍກັນເຮັດເນາະ. ກໍຊິຈ້າງຊ່າງບັດມີເງິນຊື້ອຸປະກອນເດ້ເນາະ. ກໍຍັງບໍ່ຍາກແລ້ວເພິ່ນ ບໍ່ໄດ້ຮອດດິນເລີຍ. ວ່າເຮົາກໍເຮັດໄປກ່ອນ. ໄດ້ສ່ຳໃດ ມີເນນນ້ອຍຈັກອົງຊານີ້? ສອງ ເຮົາກໍບວດໃໝ່. ດ້ວຍແຕ່ເພິ່ນໂຍ ໂອ້ ຂ້ອຍຊິຈ້າງເດີ ຈັ່ງຊັ້ນຊີ້ ທັງດີແລ້ວນະ. ຄຳວ່າຈ້າງແດ່ ມັນບໍ່ໄດ້ນັ້ນເດ້ບາດນີ້ ມັນຕ່າງກັນເດ້. ເອີ ມັນຕ່າງກັນ ໄວເດ້. ໄວ ເອີ ຄັນຈ້າງນີ້ໄວ. ເພິ່ນກໍກຳລັງ ອັນ ມາຫາກ່ຽວຫຍ້າເນາະ. ເອີ ເພິ່ນ ຫຍ້ານີ້ກໍ ປາໂທ້ ພີ່ນ້ອງເອີຍເນາະ ງາມຂະໜາດເນາະ. ມັນຄານ້ຳ ແມ່ນໆ ມັນບວມເນາະ ມັນບວມເດ້ ນ້ຳຫຼາຍ. ແມ່ນ ຄັນເທເບິດນີ້ເປັນການດີເລີຍເດ້ນີ້ເນາະ. ເອີ ບໍ່ວ່າແລ້ວ ຢາກເທຢູ່ເດ້ນີ້ເນາະ. ເອີ ມັນກໍແຮ່ງຊິສະອາດໄປອີກເນາະ. ຈົນຍາດເຮັດແຕ່ລະປີ. ມັນບໍ່ມີເງິນລະຢູ່ລະ. ເອີ ເພິ່ນກໍເນັ້ນໝ່ອງນີ້ກ່ອນນີ້ ເນັ້ນໝ່ອງທີ່ວ່າເຮົາ ອັນ ໄປໆມາໆນີ້ກ່ອນເນາະ. ໂອ້ ເທເບິດນີ້ຄັກເດ້ ເທໄປຮອດອັນນ່າ ໜ້າຊິມພຸ້ນເນາະ. ເອີ ຄັກໆໆໆ. ເອີ ເອີ ມີປະມານນີ້ ເອີ ຕົ້ນເຮ ເປັນກອງເປັນຫຍັງເດ້ ກອງອັນເດີບອກ ຖິ້ມເບິດແລ້ວແຫຼະ ກອງແຕກ ກອງອີກ ກອງກໍບໍ່ດັງ. ອັນເດ້ ເອີ ຂໍອະນຸຍາດ ກອງ ໂອ້ ໄປເບິ່ງເດີ ພີ່ນ້ອງເອີຍເນາະ ກອງ ມີເທົ່ານີ້ບໍ່ກອງ? ເທົ່ານີ້ ເທົ່ານີ້ເລີຍ. ເອີ ເດ້ກອງ ພີ່ນ້ອງເອີຍເນາະ. ທັງກອງທັງຄ້ອງ ອັນເດ້ ຄ້ອງນະໄດ້ຢູ່ເນາະ. ອັນເດ້ ກອງບໍ່ໄດ້ມີເດ້ບໍ່ແຊ. ຮະ? ກອງບໍ່ໄດ້ມີໃດ ເດ້ກອງ ມັນໃຊ້ບໍ່ໄດ້. ເອົ້າ ແມ່ນໃຊ່ບໍ່? ໃຊ້ບໍ່ໄດ້. ເອົ້າ ກອງໃຊ້ບໍ່ໄດ້ວ່າຊັ້ນ. ເອີ ເພິ່ນບໍ່ມີຫໍກອງນະ ເພິ່ນຄິດວ່າຫັ້ນເນາະ. ແມ່ນ ໆ ອັນນັ້ນເອີ້ນວ່າຫຍັງເກາະ? ຈັງຫວະເດີ ອັນນີ້ນະ ບໍ່ເປັນ ລືມເລີຍນີ້. ແມ່ນຫຍັງເກາະ? ຕີໂປ້ງໂປ້ງໂປ້ງຫັ້ນນະ. ເກາະ ໄອ້ໂປ່ງບໍ່? ຄ້ອງບໍ່? ໂປ່ງ ໂປ່ງເນາະ. ເອີ ໂປ່ງ ນະ ຕີໂປ່ງເນາະ. ໂອ້ ໂປ່ງກໍມີຢູ່ນະ ໂປ່ງ ປຸງ ແຕ່ວ່າມັນກະຄືເວົ້າແຫຼະ ປຸງແຕ່ຄາວບູຮານ. ເນາະ ກັບເປັນໄມ້ ກັບເປັນອີກ ບ້ານເພິ່ນກະຄືເວົ້າແດ່ຫັ້ນແຫຼະ ເປັນໝູ່ບ້ານທີ່ແບບວ່ານັ້ນແດ່ເນາະ. ແມ່ນໆໆ ກຳລັງຄືເວົ້າແຫຼະ ກຳລັງ ກຳລັງ ຄືເພິ່ນເວົ້າແດ່ແຫຼະ 3 ປີຮ້າງ. ເອົາ ປະມານນັ້ນແຫຼະເດີພີ່ນ້ອງເດີເນາະ ຈັ່ງໃດກະທ່ານໃດທີ່ວ່າໄດ້ເບິ່ງໄດ້ຊົມແລ້ວກະ ຖ້າວ່າຢາກຮ່ວມທຳບຸນກະຍິນດີພີ່ນ້ອງເອີຍເນາະ. ທາງໝໍແສງກະຈະເປັນສະພານບຸນໃຫ້ພີ່ນ້ອງເອີຍ ວ່າອາຫານ ໂດຍ ເອົາ ປະມານນັ້ນເດີພີ່ນ້ອງເດີ ທາງໝໍແສງກະຈະໄດ້ຂໍຕົວໄປກ່ອນແລ້ວ ໄປຫາຄຳຫຼ້າກ່ອນບາດນີ້ເນາະ ໂດຍ.